ຊອຍຫຍັງພໍ່ນະຫະ? ຫົວຈານແດງ ຫຼືພີ່ນ້ອງຄົນໄທຊິເອີ້ນ ກົວກາວແດງ ເຄືອກາວແດງ ຫົວຈານແດງ. ໂອ້ ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງໄດ໋. ຫົວຈານແດງ ບຳລຸງຮ່າງກາຍ ບຳລຸງສຸຂະພາບເຮົາ. ຜູ້ໃດຂາດເລືອດຂາດຢາງ ບຳລຸງເລືອດອີກເນາະ ບຳລຸງເລືອດ ຜູ້ໃດປາງກິນເລືອດ ຜູ້ໃດຂາດເລືອດ ເລື່ອງອຸປຸອຸເປະ. ຫົວຈານແດງນີ້ແຫຼະນີ້ ນີ້ ນີ້ ມາຕົ້ມກິນ ຕາກແຫ້ງແລ້ວກໍມາຕົ້ມກິນ ນີ້ເດ້ ງາມແທ້ຫະ ງາມເດ້ ນີ້ ບ່ອນມີກໍຈັ່ງມີໄດ໋ ນີ້ໄດ໋ ຈານແດງນີ້ ຫົວຈານແດງນີ້ນະ ມັນບໍ່ແມ່ນຊິວ່າມີໝົດແຕ່ລະທ້ອງຖິ່ນ ບໍ່ແມ່ນເດີ ຫາຍາກໄດ໋. ມາຕົ້ມກິນ ຕາກແຫ້ງແລ້ວກໍມາຕົ້ມກິນ ດີສຸຂະພາບຮ່າງກາຍເຮົາ ຕຸ້ຍພີດີງາມເນາະ ໄຫຼເລືອດໄຫຼລົມ ດີກະເພາະ ກະເພາະກໍດີ ດີຫຼາຍຢ່າງຢູ່ບໍ່ພໍ່? ແມ່ນ ບຳລຸງເລືອດ ບຳລຸງຢາງ ບຳລຸງຮ່າງກາຍ ບຳລຸງຜູ້ເຖົ້າຜູ້ໂທ ເພື່ອບໍ່ແຂງແຮງບໍ່ກ້າ ມາກິນ ຕົ້ມກິນ ນີ້ ສັບພະຄຸນດີແທ້ໆໄດ໋ ເຄືອກາວແດງ ຫົວຈານແດງນີ້ ງາມແຕ່ຊິຊອຍ ຊິຫວານ ເຮົາກິນຊິຫວານ ຫວານໆ ຫວານໆ ຈາງໆ ໄດ້ຂາດເລືອດຂາດຢາງ ເອົາມາກິນໂລດແລ້ວ ຕາກແຫ້ງ ດີເທົ່າໃດ ຫຼືວ່າຊິບອງເຫຼົ້າ ຜູ້ໃດມັກກິນເຫຼົ້າກິນຫຍັງກໍເອົາມາບອງເຫຼົ້າ ບຳລຸງຮ່າງກາຍເຮົາ ມີເຫື່ອມີແຮງແລ້ວນີ້ ບອງເຫຼົ້າມີເຫື່ອມີແຮງໄວເດ້ເນາະ ເຫື່ອແຂງແຮງກະ ເຫື່ອແຂງ ເຫື່ອແຮງເຮົາຊິມາດອກ ງາມແທ້. ເອົາ ນັ້ນແຫຼະ